ໂຕໄວຂະໜາດເນາະ. ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ທຸກທ່ານທີ່ຕິດຕາມຮັບຊົມ. ຕອນນີ້ຂ້ອຍກະໄດ້ເດີນທາງມາພີ້ແຫຼະ ມາບ້ານບຶງ ແລ້ວກະມາໜ້າໂຄກພີ້ແຫຼະ ມາກ່ຽວເຂົ້າຊ່ອຍເຂົາອີ່ແມ່ທຸກຄົນເອີຍ. ມາເພິ່ນເອົາຄົນງານໄດ້ມື້ນີ້ນະ ມາຮອດກໍສາຍເຕີບລະ ຂ້ອຍກໍຊິແມ່ນຊິໄດ້ຖືເລກເຮັດກິນແລ້ວມື້ນີ້ນະ. ສ່ວນສາວພອນເພິ່ນກໍລົງກ່ຽວເຂົ້າ ແລ້ວຈຶ່ງໃຫ້ເພິ່ນຂຶ້ນມາຊ່ອຍທຸກຄົນເອີຍ. ອັນນີ້ກໍບາງທີກໍຊິໄດ້ໄປເອົາປາຢູ່ໜອງສະນຳໄດ໋ ຈັກຊິໄດ້ສ່ຳໃດດອກປາກໍ. ໄກ່ກໍສອງໂຕທຸກຄົນເອີຍ ໄກ່ແມ່ເຄິ່ງທັງໝົດ ມີແຕ່ໂຕໜັກໆ ໂຕພີໆ ມັນກິນເຂົ້າ. ຂ້ອຍກະເອົາກະດູກໝູປ່າ ກະດູກອັນໝູປ່າ ກະດູກໂຫນະ ທີ່ເຂົາຫົວໜ້າປາຊີແບ່ງໃຫ້ມື້ຄືນນີ້ນະ ມາແກງໃສ່ມາຟັກເລີຍ. ຫຼາຍແນວກິນໄດ໋ມື້ນີ້ໄດ໋ ຊິເອົາປາແດ່ ໄກ່ນຳ ແກງກະດູກໝູໃສ່ມາຟັກອີກ. ໂອ້ ລົມຂະໜາດທຸກຄົນເອີຍ. ລົມພັດວູດໆເລີຍ ບັນຍາກາດເດືອນ 11 12 ໂອ້ ກ່ຽວເຂົ້າກ່ຽວພຸ້ນລະ. ມື້ເຊົ້ານີ້ຝົນຕົກ ບັດເຊົ້າໆແດດອອກພຸ້ນນະ ແດດແຈ່ມເລີຍບັດນີ້ ແດດລົມ. ຄົນໄກ່ກິນທ່າຄົນງານ. ສ່ວນປາກໍນ້ອງຊາຍໄປເອົາພຸ້ນ ຢູ່ໜ້າທາງບ້ານ ໜ້າທາງແຄມບ້ານພຸ້ນລະ. ເດ້ທຸກຄົນ ໄກ່ສອງໂຕທີ່ຂ້ອຍເຮັດໂຄນະ ເຕັມກະຊາມນ້ອຍເລີຍ. ວັນນີ້ຊິໄດ້ຟັກເປັນຕອນນະ ຊິແກງໃສ່ໝາກຟັກທຸກຄົນເດີ. ນີ້ເຄື່ອງໃນມັນກະແກງເຮົາດຽວໝົດເລີຍ. ໂອ້ ມີໄດ້ຖ້າຈ້ະບາດນີ້. ຄືມີຫ້າວ. ນີ້ໄກ່ກໍຟັກແລ້ວຮຽບຮ້ອຍທຸກຄົນນະ ເຖິງຈະເຕັມກະຊາມນ້ອຍ ໄກ່ສອງໂຕ. ອັນນີ້ເຮືອນສາວພອນເພິ່ນແກງໃສ່ໝາກຟັກນະ. ຂ້ອຍຊິໄດ້ເຮັດໂຄປາຕໍ່ ປາກະນ້ອງເທົ່າໄດ້ເອົາມາເດ້ ຈັກໄດ້ຈັກໂຕເນາະ. ທັງສາວພູມີກັບອ້າຍແມ່ນເພິ່ນກໍພໍດຽວຕຳສົ້ມຕຳເມັງກິນມະຂາມລະ. ໂອ້ ພະແນກພໍ່ໂຄນີ້ການຂະໜາດເລີຍທຸກຄົນເອີຍ. ອັນນີ້ຖືວ່າໄກ່ສອງໂຕທີ່ນັ້ນແຫຼະ ໃຫ້ສາວພອນໂຄ ໂຄສຸກແລ້ວຈຶ່ງເສີມນ້ຳ ແລ້ວກໍເສີມໝາກຟັກນະ ຕຳຂະເບີໃສ່ນ້ຳທຸກຄົນເອີຍ. ເອົາ ໝາກຟັກກໍໄດ້ຫຼາຍເດ້. ອັນນີ້ນະ ຊິເສີກະດູກໝູປ່າແດ່ ແລ້ວກະແບ່ງເສີໄກ່ນຳແດ່ ສອງເມນູ ແກງກະດູກໝູປ່າ ແລ້ວກະແກງໄກ່. ເສີກະທຽມ. ສ່ກະທຽມກ່ອນທຸກຄົນ ກະທຽມແລ້ວກະເກືອແປ້ງນົວນະ ໂຄ່ໃຫ້ມັນສຸກກ່ອນຈັ່ງເອົານ້ຳຂະເບີຂຶ້ນລົງນະ. ຄືຂ້ອຍເອົາໂບ່ງນ້ອຍມາທີ່ນີ້ເຮີ້ຍ ໄປຢູ່ຕັກເກືອນີ້. ແຫ້ງດົມແຫ້ງນັ້ນສຸກຈັ່ງເຮີ້ຍ. ເກືອ ແປ້ງນົວເທໃສ່ເລີຍ. ເສີຫຼາຍ ນົວຫຼາຍ ແຊບຫຼາຍ. ປາດ ຫາໝໍ້ໃຫຍ່ກໍເຄິ່ງໝໍ້ທຸກຄົນເລີຍ ມັນຫຼາຍ. ດຽວໄປຄາຂຶ້ນກ່ອນບັດນີ້. ປາກະນ້ອງກໍເອົາມາທຸກຄົນ. ໂອ້ ໃຫຍ່ເລີຍປາ ໄດ້ສາມໂຕ. ຊິເຮັດກ້ອຍ ກ້ອຍປາເດ້ ກ້ອຍປາກິນແລບ ແລ້ວກໍແກງໄກ່ໃສ່ໝາກຟັກ ແກງກະດູກໝູໃສ່ໝາກຟັກ. ສາວພອນກໍຂຶ້ນມາຊອຍ ຜູ້ດຽວບໍ່ໄຫວບໍ່ທັນ. ສະບາຍດີ ການຂະໜາດ ການຂະໜາດ ປານໃດພໍ່ໂຄ. ເຄື່ອງໃຊ້ຂອງສູນກະ ຂີດ ໝາກເຄ ຄົບ. ນ້ຳ ຢ່າຂຶ້ນກົກໄມ້ ລົງນະ ລົງມາ ຕົກ. ກຳລັງເຍີະ ເປັນນ້ຳລາຍກະປູທຸກຄົນເອີຍ. ລົມແຮງນະ ຄ້າງຂຶ້ນເທິງແລ້ວກະ ຍັງບໍ່ທັນໄດ້ປົດຢູ່ໃດ໋. ລົມອີ່ຫຼີອີ່ຫຼໍມື້ນີ້. ປ້າປັນກະໂຄ່ປາຮອດຂັ້ນຕອນພີ້ແລ້ວທຸກຄົນເອີຍ. ຊິຊອຍບໍ່ບັດນີ້ນະເຮີ້ຍ? ເອີ ຊອຍກ່ອນ ລ້າງເຮືອນກ່ອນ. ໂອ້ ຫາກະເຫັນແດດເດນີ້. ສຸກແລ້ວທຸກຄົນເອີຍ ຫອມມາລະ. ທີນີ້ອີ່ແມ່ເພິ່ນຫຼົ່ນແລ້ວກະ ຄິດວ່າຊິມເບິ່ງ ເພິ່ນວ່າແຊບແລ້ວ ດຽວຊິໄດ້ປຸງກ່ອນ. ປາກະໂຄ່ໃສ່ຂີ້ກ່ອນລະ ຮຽບຮ້ອຍກ່ອນ ຊອຍກ່ອນ ກ້ອຍປາ. ຊອຍສີແລບໆ ຢ້ານຜູ້ມີມັກຄື. ໃສ່ທັງໜັງມາເລີຍເດ້ ຍຳກຶດໆໂລດ. ມີຫຼາຍໄດ໋ ກ່ອນມັນຫຼາຍຊິເລີກໜັງ. ຍັງໄວ້ຫົວໃຈໄກ່ກະ ໄກ່ສອງໂຕ ໄກ່ແມ່ນີ້ເຮັດໄດ້ສອງມັນ ນ້ອງພາລູກ. ຫຼັງຈາກກິນເຂົ້າຢາແລ້ວກໍຊິລົງຫົນເຂົ້າກັນທຸກຄົນເອີຍ ມື້ນີ້ຖືວ່າຕອນເຮັດຢູ່ຄົວກິນກໍໄປຖ່າຍພີ່ນ້ອງເບິ່ງລະອຽດຊ້ຳທຸກຄົນເອີຍ. ການກະລະ ຄົນຮັບຈ້າງຢາກກິນເຂົ້າແຫ້ງກະລະ ບໍ່ໄດ້ຖ່າຍເລີຍ ການກະລະເຮັດກິນກະ. ວັນນີ້ຊິລົງຫົນເຂົ້າກ່ອນ ສ່ວນເຂົາສາວພອນມັນກະລົງໄປກ່ຽວເຂົ້າລະ. ຄົນກໍເອົາລົດໄຖຫົນເດ້ຜູ້ ສາວຜູ້ມີກໍບໍ່ແມ່ນ ເພິ່ນກໍຂີ່ລົດໄຖໂປດໆໄປລະ. ມັນຫຼາຍເຮີ ແບະເມື່ອຍ ເອົາລົດໄຖຫົນເອົາ. ລະວ່າບໍ່ມີ ສົມ ດຽວພາດຽວກິນສົ້ມຫຼາຍນະ. ມີບໍ່ສົມນະ? ໃຊ່ແລ້ວ. ຂີ່ລົດ ຂີ່ລົດ ຂີ່ລົດ. ນີ້ຂຶ້ນລະ. ເຕັມລົດພໍດີເລີຍບາດນີ້. ເຮົາຍັງເຫີໜຶ່ງແຄມເດີ່ນພຸ້ນ. ຜູ້ມີເຮົາຫົມເຖີດ. ໂອ້ ໂປ້ນ ໂປ້ນ. ຫຼັງຈາກທີ່ຫົນເຂົ້າແລ້ວກະຊິລົງມາກ່ຽວເຂົ້າທຸກຄົນເອີຍ. ປ້າ ນ້ຳຜາຍນະ ຫຼາຍຂະໜາດ. ແລ້ວຫຼາຍເຫີເຕີບແລ້ວໄດ໋ມື້ນີ້ໄດ໋. ໂອ້ ຖືກເລກກ່ຽວເຂົ້າຍັງຂີ້ຕົມລະ. ໂອ້ ເສຍແຕ່ວ່າຫົນເຂົ້າແລ້ວໄວໂພດລະ. ໂທ້ ໄວຂະໜາດເນາະ. ໄປເຫີເລີຍ ໄປເຫີຫຼຸບນະວັນນີ້ນະ. ໂອ້ ເຫີຂີ້ຕົມຊ້ຳ ໄປເຫີຫົນເຂົ້າອີກນະ. ປີບ ແຮ່ງເຕັກນ້ຳຫຼາຍບໍ່ນີ້. ປີງກໍມີບໍ່ຈັກ. ກ່ຽວບໍ່ເປັນເດ້ ກ່ຽວນ້ຳນີ້. ວ້າ ເຈົ້າ ນ້ຳຫຼາຍເລີຍ ເທົ່ງຫົວເຂົ່າໂລດນ້ຳກະ ກ່ຽວເຂົ້າຢ່າງນ້ຳ. ເຫີໃຫຍ່ຊ້ຳເຫີນ້ຳກະເນາະ. ໂອ້ຍ ເຫັນຍອດຊົມມາລະກ່ຽວໄປມາ ຫວ່ານກໍເປັນກໍເຫີນະ ຫວ່ານນີ້ເປັນກໍ. ເອົາກ່ຽວນີ້ບຸ້ງ ຫວ່ານ. ໄວເຕີບເລີຍທຸກຄົນເອີຍ. ໂອ້ ຢ່າແລ້ວລະ ເຕັມທີ່ ຢ່າງນ້ຳກ່ຽວ ປີງຈັບກະຖືກໂລດ. ໂອ້ ເຫັນມັດກະແລັບເອົາໄດ໋. ຕອນນີ້ກໍກຳລັງຍ່າງເມືອບ້ານທຸກຄົນເອີຍ ເມືອໃສ່ລົດນີ້ແຫຼະ ຂີ່ລົດຈັກເມືອບ້ານ. ດຽວກ່ຽວເຂົ້າກະແລ້ວພໍດີ ເຫີນ້ຳຫຼາຍໆນັ້ນກະແລ້ວພໍດີຄ່ຳເລີຍ. ໂຕ ຂະໜາດໂລດ ຢ່າງນ້ຳກ່ຽວເຂົ້າ ແຕ່ເກົ່າມີແຕ່ດຳນາ ຢ່າງນ້ຳ ບັດນີ້ກ່ຽວເຂົ້າກໍຢ່າງນ້ຳທຸກຄົນເອີຍ. ມັດກໍມັດກະດັບໄດ໋ ເພາະວ່າເຮົາ ມັນແຫ້ງໄວ ແລ້ວກໍຫົນຂຶ້ນເສື້ອຄັນເດ້. ສະນັ້ນຄລິບນີ້ກໍຊິຂໍຈົບສ່ຳນີ້ລະທຸກຄົນເອີຍ. ຂໍຂອບອົກຂອບໃຈສຳລັບຜູ້ຕິດຕາມຮັບຊົມ. ຄລິບໜ້າພໍ້ກັນໃໝ່ທຸກຄົນເອີຍ. ຂອບໃຈຫຼາຍໆ.